ບາຍດີອາຈານ, ນ້ອງເອງມີຊື່ວ່ານາງ ສຸພາພອນ ແກ້ວມີສີ. ມື້ນີ້ຈະມາສາທິດການຢູ່ຂີ້ສະເຫຼດ. ກ່ອນອື່ນໝົດເຮົາຕ້ອງໄປສຶກສາຂໍ້ມູນຄົນເຈັບກ່ອນເນາະ. ຄົນເຈັບຊື່ທ້າວຈ່ອຍ ບ້ານໂພນໂຮງ ເມືອງປາກເຊ ແຂວງຈຳປາສັກ. ຫຼັງຈາກນັ້ນເຮົາຈະເຂົ້າໄປທັກທາຍຄົນເຈັບ. ສະບາຍດີ ອ້າຍຊື່ຫຍັງນໍ? ຢູ່ບ້ານໃດເດ? ອາຍຸຈັກປີແລ້ວ? ໂດຍ ມື້ນີ້ນ້ອງຈະມາດູດຂີ້ສະເຫຼດໃຫ້ເດີ ເພື່ອກຳຈັດຂີ້ສະເຫຼດອອກຈາກທາງເດີນຫາຍໃຈ ແລ້ວກະເຮັດໃຫ້ອ້າຍຫາຍໃຈສະດວກຂຶ້ນ. ແລ້ວເຮົາຈະມາລ້າງມືຕາມຂັ້ນຕອນ. ຫຼັງຈາກນັ້ນກໍມາກຽມອຸປະກອນເຂົ້າໄປຫາຄົນເຈັບເລີຍເນາະ. ຈາກການປະເມີນແມ່ນຄົນເຈັບແມ່ນບໍ່ມີອາການກຳເລີບ. ເຮົາຈະມາລົງເຄື່ອງກ່ອນເນາະ. ໂດຍ ພໍການດູດຂີ້ສະເຫຼດຂອງເຮົາແມ່ນແລ້ວລະເດີ. ມີແຕ່ວ່າໃຫ້ພີ່ນ້ອງຕິດຕາມເບິ່ງຕື່ມ ຖ້າວ່າບໍ່ມີອາການກຳແຫຼນຳປາຍມືປາຍຕີນ ໃຫ້ພີ່ນ້ອງຫັ້ນແຈ້ງທ່ານໝໍທັນທີເດີ. ຫຼັງຈາກໃຫ້ສຸຂະສຶກສາຄົນເຈັບແລ້ວ ເຮົາຈະມາເກັບມ້ຽນອຸປະກອນເພື່ອມາໃຊ້ຕໍ່ໄປ. ບັນທຶກຂໍ້ມູນຄົນເຈັບເນາະ ຄົນເຈັບແມ່ນບໍ່ມີອາການກຳແຫຼ ປົກກະຕິໝົດທຸກຢ່າງ. ສຳລັບການສາທິດຂອງນ້ອງແມ່ນໝົດພຽງເທົ່ານີ້. ຂອບໃຈ.